ຄົ້ນຄວ້າວິທະຍາສາດ ແລະ ປະຫວັດສາດ ກົມ 512 ກະຊວງປ້ອງກັນຄວາມສະຫງົບ ຈັດພິທີປະກາດການຈັດຕັ້ງໃນວັນທີ 13 ພະຈິກ 2025 ເປັນປະທານໂດຍ ພົນຈັດຕະວາ ນາງ ລີ ວົງລາວລີ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ມີຫົວໜ້າຮອງກົມ, ຮອງການ ພ້ອມດ້ວຍບັນດາຫົວໜ້າພະແນກ, ຫໍພິພິທະພັນ ຕະຫຼອດຮອດນາຍ ແລະ ພົນຕຳຫຼວດພາຍໃນກົມເຂົ້າຮ່ວມ. ພັນເອກ ນາງ ແກ້ວອຸດອນ ແກ້ວລາວົງ ຫົວໜ້າຫ້ອງການເມືອງ ກົມ 512 ຜ່ານຂໍ້ຕົກລົງຂອງກະຊວງປ້ອງກັນຄວາມສະຫງົບ ວ່າດ້ວຍການແຕ່ງຕັ້ງນາຍຕຳຫຼວດ, ໃນນັ້ນໄດ້ແຕ່ງຕັ້ງພັນເອກ ປະລິນຍາເອກ ຄຳສິງ ເມືອງເໜືອ ເປັນຮອງຫົວໜ້າກົມຄົ້ນຄວ້າວິທະຍາສາດ ແລະ ປະຫວັດສາດ, ຜ່ານຂໍ້ຕົກລົງວ່າດ້ວຍການຍົກຍ້າຍແຕ່ງຕັ້ງນາຍຕຳຫຼວດຂັ້ນພະແນກທີ່ຂຶ້ນກັບກົມ ແລະ ຂັ້ນໜ່ວຍງານທີ່ຂຶ້ນກັບບັນດາພະແນກ ເພື່ອຕອບສະໜອງຕາມຄວາມຮຽກຮ້ອງຕ້ອງການຂອງວຽກງານວິຊາສະເພາະ. ໂອກາດນີ້ ບັນດານາຍ ແລະ ພົນຕຳຫຼວດທີ່ເຂົ້າຮ່ວມໃນພິທີປະກາດການຈັດຕັ້ງຄັ້ງນີ້ ຍັງໄດ້ຮັບຟັງການໃຫ້ທິດຊີ້ນຳຈາກ ພົນຈັດຕະວາ ນາງ ລີ ວົງລາວລີ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບຕື່ມອີກ.